ເກົ່າເດ້ຫັ້ນ. ອີຫຍັງຫັ້ນນະ? ຮະ? ໂອ້ຍ ໂອ້ຍ ບໍ່ສຶກສາ. ພໍ່ລາວ ພໍ່ນ້ອງງາ ພີ່ນ້ອງເອີຍເນາະ. ຄັ້ງແລກວັນນີ້ໄດ້ເຫັນເນາະ ພີ່ນ້ອງເນາະ. ລາວຮ້ອນບໍ່ ຫຼືແນວໃດ? ໂອ້ຍ ພີ່ນ້ອງເອີຍ ຊີວິດຄົນເຮົາເນາະ ພີ່ນ້ອງເນາະ ເລືອກເກີດບໍ່ໄດ້ ພີ່ນ້ອງເອີຍ. ຮ່າງກາຍບໍ່ສົມສ່ວນແລ້ວ ບໍ່ສົມປະກອບແລ້ວ ກໍຍັງທຸກຍາກອີກ ພີ່ນ້ອງເອີຍເນາະ. ສະພາບເຮືອນ ສະພາບຊານເນາະ ພີ່ນ້ອງເນາະ. ເຮົານີ້ ເພິ່ນຫຼໍ່ແລ້ວເນາະ. ລົງມາໃສ່ກັນແດດ. ໂອ້ຍ ໃສ່ສະບົວກັນໄດ້ ຄົນລະຂ້າງ ຄົນລະຂ້າງ. ໂອ້ ຍັງ ເອົາແບບນີ້ເນາະເຮີ້ຍ ເນາະ. ມາຂຸດ ຂຸດ ຂຸດ ອ່ະ. ໃຫ້ມີຄວາມໃນໃຈ. ຍາວມືຊິແມ່ຍາວ. ຄວາມໃນໃຈເຮົາສອງຄົນບໍ່? ໃຫ້ມີຄວາມໃນໃຈຊ້ຳ. ພີ່ນ້ອງເອີຍ ກາບທັກທາຍສະບາຍດີເດີ ພີ່ນ້ອງເອີຍ ກາບທັກທາຍສະບາຍດີຢູ່ບ່ອນແປກຫູແປກຕາແດ່ເນາະ ພີ່ນ້ອງເນາະ. ມື້ນີ້ທາງບ່າວນິວກໍໄດ້ເດີນທາງເຂົ້າມາທີ່ບ້ານນ້ອງງາ ນ້ອງຟ້າເດີ ພີ່ນ້ອງເດີເນາະ. ກະເປັນຄັ້ງແລກທີ່ບ່າວນິວໄດ້ເດີນທາງເຂົ້າມາເນາະ ພີ່ນ້ອງເນາະ. ເປັນຄັ້ງແລກເລີຍ ພີ່ນ້ອງເອີຍເນາະ. ບໍ່ໄດ້ເຂົ້າມາກະ ຕັ້ງແຕ່ພໍ່ກັບນ້ອງເພິ່ນກໍບໍ່ໄດ້ເຂົ້າມາເລີຍ ພີ່ນ້ອງເອີຍເນາະ. ເຂົ້າມາແຕ່ກະບໍ່ໄດ້ເບິ່ງສະພາບແວດລ້ອມນະ ພີ່ນ້ອງເອີຍເນາະ. ເຂົ້າມາກໍເຂົ້າມາແບບມາສົ່ງ ມາສົ່ງແລ້ວກໍເມືອນະ ແຕ່ຍັງບໍ່ໄດ້ມາຖ່າຍໃຫ້ພີ່ນ້ອງໄດ້ເບິ່ງໄດ້ຊົມນຳກັນເນາະ ພີ່ນ້ອງເນາະ. ເອົາ ພີ່ນ້ອງເອີຍ ມາພົບມາພໍ້ກັນໃນຄລິບນີ້ ກະຊິມີເລື່ອງລາວຫຍັງນັ້ນ ກະຝາກພໍ່ແມ່ພີ່ນ້ອງຕິດຕາມເບິ່ງເດີ ພີ່ນ້ອງເດີເນາະ. ມື້ນີ້ກະເດີນທາງມາ ບ່າວຍາວ ບ່າວພັດໄຊເນາະ ພີ່ນ້ອງເນາະ ສາວເບວ ກັບສາວແພງເນາະ ພີ່ນ້ອງເນາະ. ໄປ ໄປ ພີ່ນ້ອງເອີຍ ຈັ່ງວ່າກັນແດ່ ມາແລ້ວກໍໄດ້ເຫັນພໍ່ລາວ ແລ້ວກໍ ໂອ້ຍ ພີ່ນ້ອງເອີຍ ລາວເຈັບທ້ອງບໍ່ນະ ຫຼືແນວໃດ ພີ່ນ້ອງເນາະ. ພໍ່ລາວ ພໍ່ນ້ອງງາ ພີ່ນ້ອງເອີຍເນາະ. ຄັ້ງແລກວັນນີ້ໄດ້ເຫັນເນາະ ພີ່ນ້ອງເນາະ. ລາວຮ້ອນບໍ່ ຫຼືແນວໃດ? ໂອ້ຍ ພີ່ນ້ອງເອີຍ ຊີວິດຄົນເຮົາເນາະ ພີ່ນ້ອງເນາະ ເລືອກເກີດບໍ່ໄດ້ ພີ່ນ້ອງເອີຍ. ຮ່າງກາຍບໍ່ສົມສ່ວນແລ້ວ ບໍ່ສົມປະກອບແລ້ວ ກໍຍັງທຸກຍາກອີກ ພີ່ນ້ອງເອີຍເນາະ. ສະພາບເຮືອນ ສະພາບຊານເນາະ ພີ່ນ້ອງເນາະ. ອັນນີ້ກໍເປັນເຮືອນປັດຈຸບັນທີ່ນ້ອງໆເພິ່ນຢູ່ເນາະ ພີ່ນ້ອງເນາະ ແລ້ວກໍທາງຄອບຄົວເພິ່ນຢູ່ 11 ຄົນເນາະ ພີ່ນ້ອງເນາະ. ກະຫັນມາເບິ່ງນີ້ກໍເປັນເຮືອນຂອງພໍ່ນ້ອງງານີ້ແຫຼະ ພີ່ນ້ອງເອີຍ ເພິ່ນໄດ້ກໍ່ສ້າງຂຶ້ນມາເນາະ ພີ່ນ້ອງເນາະ. ກະມີສັງກະສີແລ້ວລຽບຮ້ອຍແລ້ວ ຍັງເຫຼືອແຕ່ຝາແປ້ນ ພີ່ນ້ອງເອີຍເນາະ. ມີຝາ ມີແປ້ນ ມີວົງກົບ ພີ່ນ້ອງເອີຍເນາະ. ກະຖືວ່າໜ້າຈະຢູ່ໄດ້ເນາະ ພີ່ນ້ອງເນາະ. ແລ້ວກໍໄມ້ສີ່ແປດ ໄມ້ຫຍັງນີ້ແຫຼະ ພີ່ນ້ອງເອີຍເນາະ ມາກາດ ແນມເບິ່ງນີ້ງົບປະມານຈັກແສນບາດນີ້ອາດຈະພໍ ພີ່ນ້ອງເອີຍເນາະ ປະມານແສນ ຫຼືແສນກວ່າໆນີ້ແຫຼະ ມັນຄິດວ່າເນາະ ພີ່ນ້ອງເນາະ. ກໍຊິພໍໄດ້ຢູ່ແດ່ ຝາມັນກໍເອົາແຜ່ນໄມ້ເຊີລາເນາະ ພີ່ນ້ອງເນາະ. ພື້ນມັນກໍໄມ້ແປ້ນ ພີ່ນ້ອງເອີຍເນາະ. ວົງກອບວົງກົບ ແຕ່ວ່າເຮືອນນີ້ກໍຫຼັງໃຫຍ່ຢູ່ ພີ່ນ້ອງເອີຍ ພໍຢູ່ຢູ່ 11 ຄົນ 11 ຄົນເນາະ ພີ່ນ້ອງເນາະ. ໃຫຍ່ກວ່າເຮືອນຫຼັງເກົ່າໜ້ອຍໜຶ່ງ ພີ່ນ້ອງເອີຍເນາະ. ເຮືອນຫຼັງເກົ່າກໍໃຫຍ່ຢູ່ ແຕ່ວ່າເປັນເຮືອນໄມ້ເດ້ ພີ່ນ້ອງເອີຍ. ເບິ່ງເດີ ບັດນີ້ຊິລອງເຂົ້າໄປຫາເພິ່ນເດີ ເພິ່ນເວົ້າບໍ່ໄດ້ຍິນເດ້. ດຽວຖາມນ້ອງໆເພິ່ນກ່ອນ ພີ່ນ້ອງເອີຍ. ໂອ້ ນ້ຳມັນເດ້ນີ້ ພີ່ນ້ອງເອີຍເນາະ ນ້ຳມັນລົດໄຖ 2 ກາລອນ. ໂຕ ມາແຕ່ເດີບໍ່? ສະບາຍດີເດີພີ່ນ້ອງໝົດທຸກຜູ້ທຸກຄົນ. ໂດຍ ໂດຍ ສະບາຍດີ. ຮະ ຊິເຮັດໜ້າໃຫ້ເມຍ? ເຮັດສ່ວນໃດນະ? ເຮັດປາກມັນກ່ອນ. ເຮັດປາກ ເປັນຫຍັງ? ປາກໝາ. ບໍ່ ໂອ້ ເອື້ອຍ ກ້າບໍ່? ເອື້ອຍ ພໍ່ບ້ານໃຈກ້າເດ້ນີ້. ຄິດວ່າບ່າວຍາວ ເຈົ້າຊິເອົາເທົ່າໃດນີ້? ເຈົ້າຊິເອົາເທົ່າໃດ? ຮະ? ຈ້າງຂຸດຂຸມ ຝັງທັງເປັນນີ້ ຝັງທັງເປັນ. ໂອ້ຍ ເອື້ອຍ ພໍດີເລີຍຊ່ຳນີ້ຫະ. ລຸອີ່ຫຼີເຮີ້ຍ ໝໍນີ້ ໂອ້ ໄດ້ແລ້ວນີ້ ຕັ້ງແຕ່ມື້ວານນີ້ນະ ໄດ້ແລ້ວ ຕັ້ງແຕ່ມື້ວານນີ້ເດ້. ຍັງລະ 30 30 ຊາວແມ່ 30 ລະຊາວແມ່. ບໍ່ມັນດຸມັນນີ້ ບໍ່ ຍັງບໍ່ໄດ້ ຂອງເຮົາຍັງບໍ່ໄດ້ຊ້ຳ 32. ບໍ່ ໃຫ້ຂ້ອຍເຮັດ ຂຸດສອງສາມນີ້ແຮງອຶດໆ ເມື່ອຍແລ້ວບໍ່? ປ່ຽນກັນລົງ ປ່ຽນກັນລົງ. ເອົາແມ່ ເອົາແມ່ ເອົາແມ່ນີ້. ບໍ່ ປ້າ ມັນຈະຄືບໍ່ປາກ. ນີ້ເລິກເລີຍເບິ່ງເຮົານີ້ ມັນຈະຄືບໍ່ປາກ. ມາ ມາ ເມື່ອຍແຮງບໍ່? ເວົ້າບໍ່ທັນ ເວົ້າບໍ່ທັນ. ຈັກສຽງໃຜຕິ? ເວົ້າບໍ່ທັນ ບ່າວວິ ມີເວົ້າຜູ້ດຽວ. ໂອ້ ເບິ່ງມືຂ້ອຍກວ່າ ມືຂ້ອຍນີ້ໂພງເລີຍ. ເບິ່ງໄງຊິເບິ່ງ ຄືບໍ່ຍາວຄື ເຮົາບໍ່ມີແຮງ ເຮົາເບື່ອເຫັດນ້ອງນ້ອຍ ເບື່ອເຫັດ ເບື່ອເຫັດນ້ອງນ້ອຍ ເຫັດ ເຫັດ ບໍ່ໄດ້. ໂອ້ຍ ເມື່ອຍກັບອັນແວ່ນຕາເຈົ້ານີ້ເດ້. ກໍພໍດີແຫຼະເນາະ 30,000 ເທເບິດມື້ ພໍດີແຫຼະອັນນີ້ ອັນ 30 ພັນພຸ້ນເດ້ຫະ. ພໍດີໄດ້ຜັງລົງນີ້ ເຈັບບໍ່? ໃຫ້ມັນດູດອັນ ກັນແດດໄດ້ນີ້ ເຫັນເນາະ. ເຂົາວ່າຄົນໃສ່ແວ່ນຕາດຳນີ້ຊິບໍ່ແດດ ເຂົາວ່າ ຊິບໍ່ແດດ. ແລ້ວກໍບໍ່ເມື່ອຍນຳເຮັດວຽກ. ບໍ່ ອັນນ່າ ລອງເຮັດເບິ່ງດູຫະ. ແຕ່ຂ້ອຍເມື່ອຍ. ສຽງຫຍັງ ສຽງນັ້ນ. ໄປແມ່ ລົງແມ່ ລົງແມ່. ອັນນ່າ ເພິ່ນເປີດລຳເດ້ນີ້. ງົບ ລົງແມ່ ອັນບໍ່ ອັນຫ້ອງນ້ຳນີ້ ຮະ ງົບນະມາເບິດລະບໍ່? ເອົາລະ ແບກສ່ວນໃຫ້ ນ້ຳພັກຜ່ອນ. ງົບນະມາເທົ່າໃດແລ້ວ? ເຮີ້ຍ ມາແລ້ວ 11 ລ້ານ. ເອົາຜ້າແບກສ່ວນໃຫ້ 11 ລ້ານ. ຮະ ແບກ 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 11 ລ້ານນີ້ປະມານເທົ່າໃດ? ໄດ້ລະ 20,000 19,000. 18,000 19,000 ເນາະ. ງົບ ກໍເກືອບພໍແລ້ວ ນາງ ປ້າ ຖາມວ່າພໍບໍ່ນີ້ ມັນກໍ ມາທາງໃຜ? ບໍ່ແກ້ວ. ບໍ່ແກ້ວເບິດເລີຍ. ຖ້າຢູ່ລຸ່ມນີ້ ໄປດຽວໄດ້. ດີແລ້ວ ດີແລ້ວເນາະ. ຊິໄດ້ມີ ກໍໜ້າຈະພໍ ໜ້າຈະ 10 ປາຍລ້ານບໍ່? ແຕ່ເຮົາເຮັດຫ້ອງນ້ຳນີ້ ເຮົາບໍ່ໃສ່ເສົາຄືເຮືອນນ້ອງສາຍຟ້າຫັ້ນ ບໍ່ຕ້ອງໃສ່ເສົາ. ອັນນີ້ລາວວ່າຫ້ອງດຽວນີ້ຕິ. ຄັນຫ້ອງດຽວກໍໜ້າຈະພໍຫຍັງວະ. ຂຶ້ນກັບຊ່າງພ້ອມແຫຼະ. ເພິ່ນຊິເອົາຫຼາຍ. ຄ່າຊ່າງຈັກເພິ່ນຊິເອົາຈັກລ້ານ 5 ລ້ານພຸ້ນຈັກ 5 ລ້ານ 5 ພຸ້ນຈັກ. ນ້ອງເພິ່ນຫາເອງ. ຮອດບໍ່? ເອົ້າ ເຮືອນນ້ອງ ອັນຫຍັງ ເຮືອນນ້ອງຫຍັງເກາະ? ຮະ? 5,000. ພໍ່ຊ່າງຍາວອັນບໍ່? ບໍ່ແມ່ນພໍ່ຊ່າງຍາວ. ຢູ່ໃສ? ນີ້ນະ ເຮືອນນ້ອງລີນ້ອງລອຍນີ້. ມີ 5 ລ້ານປາຍ. ຫຶ? ສະແດງວ່າມັນບໍ່ແມ່ນ ໃຜກໍຍ່າງມາຖາມໃຫ້ຫັ້ນລະ. ມັນບໍ່ຄືພໍ່ຍາວເດ້. ໃຜຍ່າງມາຖາມໃຫ້ກິນນີ້? ເພິ່ນສົນໃຈ ເພິ່ນຢາກເຮັດນຳນີ້ແຫຼະ ແຕ່ວ່າເຮົາກໍເລີຍວ່າບໍ່ຮູ້ໄດ້ ງົບຍັງບໍ່ໄດ້ຢູ່ທາງຫຍັງທາງເຮົາຫັ້ນນະ. ໃຜ? ຖ້າບໍ່ແກ້ວບໍ່ລົມເອງເນາະ. ມີຊ່າງຢາກມາເຮັດບໍ່? ແມ່ນ ເພິ່ນຢາກມານີ້ແຫຼະ. ເຮົາວ່າ ແລ້ວເພິ່ນຊິເອົານຳແບບໃດແຫຼະ? ເລີຍຕ້ອງຖາມບ່າວແກ້ວພຸ້ນແຫຼະ ໃຫ້ລາວໄປລົມກັບບ່າວແກ້ວ. ແນວມັນ ເພາະວ່າລາວມີງົບເດ້ເນາະ. ເຮົານີ້ ເພິ່ນລໍແລ້ວເນາະ. ບໍ່ໃສ່ກັນແດດ. ໂອ້ຍ ນີ້ ຍັງຄືບໍ່ໄດ້ ວິຊາການຊ່າງ. ຖ່າຍຕໍ່ໄດ້ແລ້ວ. ຖ່າຍແລ້ວ. ຖ່າຍໂລດ. ຂຸດໄວ້ກວ່ານີ້. ຄັດແຂນແລ້ວ ຄັດແຂນ. ນັ່ງກ່ອນ ພັກຜ່ອນກ່ອນກໍໄດ້. ເບິ່ງຊ່າງ ເບິ່ງ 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 ນີ້ໆໆ ຂຶ້ນມາ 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 ຂຶ້ນໄປເບິດນີ້ ຂຶ້ນ ໄປ ໄປໂລດ ໄປໂລດ ພັກຜ່ອນ ໄປກິນນ້ຳໄປ. ໃສ ປ້າ ເທ່ດີ ສົ່ງທະຫານ ເສື້ອກິລາ ໃສ່ແວ່ນ ນີ້ ງາບທາງຕົ້ນດິນນະ. ມາ ລົງມາບັດນີ້. ໃສ່ສະບົວກັນໄດ້ ຄົນລະຂ້າງ ຄົນລະຂ້າງ. ໂອ້ ຍັງ ເອົາແບບນີ້ເນາະເຮີ້ຍ ເນາະ. ມາຂຸດ ຂຸດ ຂຸດ ອ່ະ. ໃຫ້ມີຄວາມໃນໃຈ. ຍາວມືຊິແມ່ຍາວ. ຄວາມໃນໃຈເຮົາສອງຄົນບໍ່? ໃຫ້ມີຄວາມໃນໃຈຊ້ຳ. ໂອ້ ເມື່ອຍແລ້ວ ເມື່ອຍແລ້ວ. ລະວັງລະເບີດເດີ. ເນາະ ຂຶ້ນກໍໄດ້ເຮົາ. ໂອ້ຍ ຂຸດກ່ອນຕິເຮີ້ຍ. ບອກໃຫ້ໄດ້ຄົນມັນຊິຊ່ວຍ ຮອດມື້ມັນແຫຼະ. ຢ່າເລີຍ. ຕຶ້ມມາແລ້ວໂຍເພິ່ນ. ບໍ່ຕາຍໄດ໋. ບໍ່ເຫຼືອ ບໍ່ຕາຍ. ຊ່ວງນີ້ເຮົາຍັງ ເຫັນຢູ່ບໍ່ແມ່ນ? ເບິ່ງເດີ. ໄອ້ແນ່ຊະ. ດວງດີບໍ່ຊ່ວງນີ້? ຂ້ອຍດວງບໍ່ຄ່ອຍດີປານໃດຊ່ວງນີ້. ໄດ້ຂຸດໄໝເຮີ້ຍ? ເຊື່ອມບໍ່ໄດ້ນີ້. ລອງໄປວ່າຈັບ ຈັບຈົກຢູ່ຕິ. ອອກແມ່ບັກນ້ອຍໆນະ. ຂຶ້ນຊ້ຳ ຂຶ້ນຊ້ຳ. ໂອ້ ໝາກພ້າວ ໝາກພ້າວ. ຂຸດຈຳຈົກ ບໍ່ຕ້ອງຂຸດໄວ ຂຸດເລື້ອຍ ໆ. ບໍ່ ແບບນີ້ບໍ່? ກິນ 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 ກິນຫຍັງ? ກິນ ໄປຊິຂຶ້ນແຫຼະ ໄປຊິຂຶ້ນ ຄືກິນ ໄປຊິຂຶ້ນ ກິນ ບັນຫາມັນຕົວນັ້ນແຫຼະ ໄປຊິຂຶ້ນບັດນີ້ເບິ່ງ ກິນ ໃສ່ໝາກພ້າວ ເດ້ ໄອ້บี้ ເອີ ຕ່ຳໆ ກໍໄດ້ເດ້ ເອີ ຕ່ຳໆ ບໍ່ ມີ ຕ່ຳໆ ກໍສ່ຳນີ້ ຕ່ຳໆ ກໍສ່ຳນີ້ ເດ້ ທາງຫຼັງອ້າຍ ຂຶ້ນໄດ້ບໍ່ລະ? ໃຜຂຶ້ນ? ບໍ່ຍາວ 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 ຂຶ້ນເປັນ ໄດ້ວ່າຊັ້ນນະ ໄປ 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 ກິນເອົາ ລາວໄດ້ທຸກຢ່າງ. ເອົານີ້ ອ້າຍມາແບ່ງຄູດເດີ ເດີ. ຊວນໆ ເລີຍນີ້ ເອີ ມັນຫອມຫູ ຫອມຫູເລີຍ. ໂອ້ ແຕ່ກົກພ້າວເຮືອນນ້ອງພອນ ໃສ ຂຶ້ນກັບບຸນປາງແລ້ວ ເບິດເນາະ ເບິດ ຄັນເຮັດນະ. ເອົາແມ່ ຂຶ້ນແມ່ຊະ ບໍ່ຂຶ້ນ ບໍ່ຢາກເນາະ ຢາກ ມັນເມື່ອຍເດ້. ອ້າວ ນີ້ ກົກກູ ບໍ່ແມ່ນກົກເຮົາອະ ກົກກູ ສ່ຳນີ້ແຫຼະ. ອ້າວ ແມ່ນນະ ຄືມາຂຸດອັນນີ້ ຂ້ອຍຊິຂຸດເດີ ມາເບິ່ງ ຊິຊວນໃຫ້ເບິ່ງ. ຮຶບ ໃຊ້ປິ່ນກົ້ນໃສ່ກ້ອງຕົວເອງ. ຫາໄດ້ຂຸດມື້ນີ້ບໍ່ນາງ? ໂດຍ ຂຸດຊ້ຳນີ້ບໍ່? ໂດຍ ໝົດເຈົ້ານີ້ຂຸດສາມຄົນນີ້ ບໍ່ ເອົາກັນໜ້ອຍນະ ສາມຄົນເຈົ້ານີ້. ນ້ຳແດງຢູ່ບໍ່ນີ້ ເພິ່ນກຳລັງຈະກະເຕັ້ນເດ້ນີ້. ຊົງບໍ່? ຊົງ ຊົງລະ. ນີ້ຕູ້ກໍມີຫະ ໄດ້ຕູ້ພັງ ໄປເດ້ ໄປເດ້ ເຂົາແລ້ວກ່ອນເພິ່ນ. ໄປກັນເລີຍ ຈົບໄປ ແລ້ວ. ເອວ ເອວ ຄົນດຽວບໍ່? ມາ ບາດເປີດມາຕໍ່ເລີຍ. ແຂງໄດ້ວ່າມັນບໍ່ແຂງກະ ເບິ່ງແມ່ນ ນະ ຄືແບບວ່າ ດິນບໍ່ພໍນ້ຳ ສ່ຳນີ້ກໍບໍ່ແຂງປານໃດກໍເບິ່ງ. ໂອ້ ເປີດພາບມາອີກ ນີ້ກໍຢູ່ທີ່ເດີ ຍໍຈົກຂຶ້ນນະ ທາງໝູ່ບ້ານແຫ່ງໜຶ່ງ. ມັນໜຽວ ແຫ່ງໜຶ່ງຈັ່ງໃດນະ ມາຍັງແຫ່ງໜຶ່ງຢູ່. ໂດຍ ຄັ້ງແລກ ຄັ້ງແລກເດ້ ບໍ່ເຄີຍເຂົ້າມາຈັກເທື່ອໃດ. ທີ່ນີ້ນ້ອງປາໄຊກໍກາຍ ພີ່ນ້ອງເອີຍ. ແມ່ນບໍ່? ຢາກກາຍ ແມ່ນບໍ່? ທາງເຮືອນນ້ອງອຶ່ງນ້ອງຕັນ ແມ່ນບໍ່? ແມ່ນ ແມ່ນໄປປ່າແທ້ນະບໍ່? ໄປບໍ່ໄດ້ແລ້ວ ຄັນບ່າວຍາວບໍ່ໄປນຳຫັ້ນຮຽບຮ້ອຍ ລົງແຖວນັ້ນ ຄືເນາະ ບ່າວຍາວແຮງໄດ້ ບ່າວຍາວ ບ່າວຍາວແຮງ. ໂອ້ ເດີ ລະວັງເດີ ລາວບ່າຍອກໄດ້ນັ້ນ ບໍ່ລູກເມຍຂ້ອຍຈົນ ມັນຄົນລະແຮງແລ້ວວ່າ. ແຮງຢູ່ນຳລາວແຮງເວົ້າໄປເລື້ອຍໆໄດ໋ ເວົ້າໄປເວົ້າມາເວົ້າຈົນວິວບໍ່ຂຶ້ນ. ມັນບໍ່ຂຶ້ນ ບໍ່ກ່ຽວກັບເວົ້າໄດ້ ບໍ່. ຂຸດລົງໄປເລິກຈັກແມັດ? ກ່ຽວກັບເຮົານີ້ແຫຼະ ຖ່າຍຈັງແຕ່ລະມື້. ເອີ ວ່ານ້ອງຕ້ອງແຕ່ງຢູ່ນະ ຍັງມາຂຸດຫ້ອງນ້ຳ. ໂອ້ ໄອ້ຍາວ ໂອ້ ຈົກມີຮີຫໍ່ໄດ້ຫະ ຈົກລຸ້ນເກົ່າໄດ້ຫັ້ນ. ອີຫຍັງຫັ້ນນະ? ຮະ ໂອ້ຍ ໂອ້ຍ ບໍ່ສຶກສາ ໂຕຫຍັງອ້າຍ? ຜູ້ ແຫ່ມາແລ້ວທາງນະຜູ້. ໂອ້ ງູບໍ່ຫະ? ໃສ ໃສ ບໍ່ແມ່ນຮາກໄມ້ບໍ່? ງູ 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 ທ້ອງງູແມ່ນບໍ່? ເບິ່ງ ເບິ່ງ ງູ ໃສງູ ລອງໄໝ? ໃສ ຮາກໄມ້ ງູ ບໍ່ແມ່ນ. ໂອ້ ເຮັດກວນກັນຊື່ ເກືອບຂ້ອຍຖິ້ມກ້ອງກີ້ນີ້ ໂອ້ຍ ຖິ້ມແລ້ວໄດ໋ ຖິ້ມແລ້ວ ໂດດໄປຈັບເອົາຄືນ. ຜູ້ໃດກໍນ້ອງອຸ້ງອິງນີ້ ຜູ້ນີ້ບໍ່? ດັງແຫຼະ ອັນໜ້າຕາໄດ້ຢັນບໍ່ຈື່ເດ້ ດັງແລ້ວທຳເປັນໃສ່ມຸງໃສ່ໝວກອີກໄດ໋. ລົງມາບັດນີ້ ຮຽບຮ້ອຍແລ້ວເຮົາ ແຕ່ວ່າຢ້ານ FC ຈື່ ລົງບັດ ມັນໜຽວເນາະ ໃສ່ຍັງໝວກນະ ຖອດແມ ຖອດນັ້ນນະ. ມາໃສ່ມາ. ຮະ? ໃສ່ບໍ່? ມາໃສ່ປະເທດ. ໃສ່ແວ່ນນຳເດີອ້າຍ ຢ່າລືມ. ແວ່ນຢູ່ໃສແວ່ນນະ? ໂຈນສະຫຼັດ. ເອົາຂຸດ ເອົາຂຸດ ຂຸດ ຂຸດ. ໂອ້ຍ ໄປ ລອງເລີຍ. ຕົ້ນໆ ແບບນີ້. ເຮີ້ຍ ເປີດເພງແລ້ວທາງນີ້. ໂອ້ ແຕ່ຫົວກໍຫຼໍ່ເວີຍ. ບໍ່ໃສ່ກໍຍັງຫຼໍ່ແຫຼະໝໍນະ. ເອົາເປີດເພງອີກຄັ້ງ. ໄປຊະ ເຮີ້ຍ ນີ້ໄດ້ອອກໄປປ້າກໍໄດ້ເວີຍເດີ. ໄປເລີຍ ອອກເລີຍ ອອກເລີຍ. ເດີ ເດີ ຢູ່ດີມີແຮງ ດຽວຊິມາຂຸດໃໝ່ ຂຸດໃໝ່. ຢ້ຽມຢາມໄປໄວມາໄວ. ໄປໄວມາເຂົ້າ ພີ່ນ້ອງ ຂຸດໃສ່ກັນ. ມາ. ເມື່ອຍບໍ່ຟ້າ? ໄດ້ບໍ່? ຮະ? ທານກິນເຂົ້າກິນນ້ຳໄດ້ນີ້. ມັດກິ້ວຂຶ້ນກວ່າຜົມກະ. ໄດ້ຫຍັງກິນເຂົ້າ? ກິ້ວຂຶ້ນແຫຼະ ຜົມມັນຈະບໍ່ຮ້ອນ. ມັນບໍ່ຢູ່. ບໍ່ໄດ້ ບໍ່ໄດ້ ນັ່ງ. ຜົມເພິ່ນໝື່ນເດ້ ຜົມເພິ່ນນະ. ເປັນບໍ່? ແມ່ນ ບໍ່? ສາວເບວກັບຜົມນ້ອງເພິ່ນນັ້ນແຫຼະ. ຕົ້ມໝີ່. ຂະໜາດໜີບກີບນີ້ໄຫຼອອກເບິດແຖວນີ້. ບໍ່? ເຫັນບໍ່ ຈິມບໍ່ໜີບ. ເອີ. ບໍ່ຢາກຄັບ. ຜົມອ່ອນເນາະຊັ້ນເນາະ. ແມ່ນ ຜົມມັນອ່ອນ ມັນໝື່ນ. ເຂົ້າຢາກບໍ່ເພີ? ເຂົ້າຢາກໂລດ. ບໍ່ຢາກກໍບໍ່ຢາກ ກໍຊິເປັນຫຍັງ? ລຳແບບນີ້ຊິກົດຫຍັງ? ບໍ່ເປັນຫຍັງຫວາ? ບໍ່ເປັນຫຍັງດອກ. ໂອ້ ແນມພໍ່ລຳດັງກໍປະ. ລາວບໍ່ຢາກ ຢາກເນາະ. ຢາກບໍ່ລະ? ເອົ້າ ແນວລາວບໍ່ຢາກ ແນວລາວຢາກຫາ. ເພິ່ນບໍ່ມັກຊິແນວໃດດອກ. ຢາກຫຍັງ? ຄົນບໍ່ມັກກິນນະ ແຕ່ບໍ່ເຄີຍກິນນະ. ຂ້ອຍແກ່ໄປເຊໂນ ຜູ້ຢ້ານວ່ານ້ອງຢາກ ດຽວຊິເອົາໄປອັນ ວ່າ ໃຫ້ແມ່ຕູ້ເພິ່ນກ່ອນ. ສະບາຍດີ ສະບາຍດີພີ່ນ້ອງ ສະບາຍດີ ສະບາຍດີເດີ ສະບາຍດີ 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 ສະບາຍດີ. ຮະ ທີ່ເຮົາຫຼືບໍ່ສະບາຍດີເຮົາເນາະ ແມ່ນ. ໄປ ເມືອເຮົາ ເນາະ ເມືອເລີຍ. ເອົາ ໄປ ໄປເອົາ ໄປເອົາເລີຍ. ຄລິບສອງແລ້ວ ແລ້ວຈະບໍ່ ນ້ອງເບວບໍ່ລົງຂຸດບໍ່ ນ້ອງເບວ? ຮະ? ເບວລອງຂຸດດູຫາເບວ. ເອົາຫຍັງ? ເປັນຢູ່ບໍ່? ເປັນຢູ່. ເມືອບໍ່? ໄດ້ຢູ່ເນາະ. ເປັນຢູ່. ໂອ້ ກຽດລົງບໍ່ແຮງນະ ເອີ ຊິລອງ ປ່ຽນກັນ ແຮງອັນມັນ. ມາ ມາ ສາວແພງ ມາ ລອງລົງເບິ່ງດູເຈົ້າ ມາ. ມັນຊິຄືຜົວຢູ່ບໍ່ເຈົ້ານະ? ໂອ້ ກົວບໍ່ ເອົາແລ້ວ ເອົາແລ້ວ. ມາຟ້າ ຂຶ້ນມາຟ້າເຈົ້າ. ປ່ຽນກັນ ຈັ່ງໃດ ເອີ ຄືມາເບິ່ງແຕ່ນ້ອງວະ. ເອີ ພຸ້ນແຕ່ນ້ອງ ເບິ່ງແຕ່ນ້ອງວະ ເຮົາກະ ໄດ້ໄປຈົກແນວໃດ. ຊຶບ ໂອ້ ຊົມເຊີຍ ຊົມເຊີຍ. ໂອ້ ສາວແພງລາວເປັນເລືອດເດ້ຫະ. ຂຶ້ນແມ ຂຶ້ນແມ. ເອື້ອຍລາວເປັນຢູ່ເດ້. ຂຶ້ນແມ. ເປັນວິນເດ້ເນາະ. ເອີ ບໍ່ສະບາຍ. ຂຶ້ນມາ ຂຶ້ນມາ ຂຶ້ນມາ. ຂະໜາດນັ່ງ ມັນໄກ ມັນໄກເອື້ອຍ ມັນໄກ ມາ ຂຶ້ນມາ. ເປັນວິນ. ເປັນ ປຈລ. ເປັນ ປຈລ. ກະເປົານີ້ກໍໄດ້. ມັນກໍເປັນເຈັບຫົວໄດ້ຫັ້ນນ້ອຍ. ເອີ ຂຶ້ນມາ ສາວເບວ ຂຶ້ນມາ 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 ບໍ່ລອດດອກເຈົ້າ. ເຈັບຫົວໄດ້. ເຈັບຫົວຂ້າງດຽວ. ຕາ ຂຶ້ນມາ ຂຶ້ນມາ ຂຶ້ນມາ. ຂ້ອຍຮູ້ສຶກວ່າໂຮງໝໍມັນໄກຊ່ວງນີ້. ເອີ ເຈັບຫົວໄດ໋ ເຈັບຫົວ. ບໍ່ໄດ້ຍົກຫຼາຍກວ່ານີ້ຢູ່ ຫໍ່ໄວ້ຢູ່ນີ້. ເອົ້າ ເປັນຫຍັງລະສອງຄົນນະ? ເຫັນ. ວ້າຍ. ໂອ້ຍ. ພີ່ນ້ອງເອີຍ ເພິ່ນວ່າເພິ່ນຊິເຮັດກວ້າງສ່ຳໃດ ຮອມສ່ຳໃດນາງ? ຕົວນີ້ເລີຍ. ບໍ່ ກະໂຕຫ້ອງນ້ຳມັນນະ. ໂອ້ ໄດ້ບໍ່ນີ້? ຊິເຮັດກວ້າງສ່ຳໃດ ຮອມສ່ຳໃດ 2 ແມັດຄູນ 2 ແມັດ 50 ບໍ່? ເພິ່ນຍັງບໍ່ຮູ້ຈັກ. ຄັນພໍດີງາມນີ້ ສ່ຳເຮືອນນ້ອງນ້ອຍ ກະແນມຊິເອົາຫ້ອງດຽວ. ແມ່ນ ສ່ຳ ສັ່ງຂຸດຂຸມຊື່ໆນະ. ຍັງບໍ່ທັນເວົ້າວ່າເປັນແບບໃດ. ກະແນມອ້າຍວ່າເດີນາງ ກະແນມວ່າຊິເອົາອີ່ຫຼີອີ່ຫຼໍນະ ກະແນມເຈົ້າບໍ່ຢາກເຮັດຢູ່ນີ້ນະ ມັນຊິເກະກະເນາະ ເຮືອນຕິດກັນເລີຍເດ້. ຖືກເກະແຫຼະ. ຮະ ອີຫຍັງ? ຫ້ອງນ້ຳຕິດເຮືອນ. ມັກຫ້ອງນ້ຳຕິດເຮືອນບໍ່? ອ້າວ ຈັ່ງບໍ່ຢ້ານເນາະ ຈັ່ງບໍ່ຢ້ານ. ກະແນມວ່າຢາກເຮັດຄືແບບຊາວບ້ານຊາວເມືອງເພິ່ນແຫຼະ. ເອົາຫ້ອງນ້ຳມາຕັ້ງຢູ່ນີ້ເລີຍ. ເອົາຕອນທໍ່ມັນເດ້ ທໍ່ມັນກໍຢູ່ລຸ່ມນີ້ແຫຼະ ຢູ່ລຸ່ມພື້ນທໍ່ມັນນະ ຫ້ອງນ້ຳຢູ່ເທິງ. ໄດ້ບໍ່? ໄດ້ ເຮົາກໍເອົາທໍ່ລະບາຍມັນລອດອອກມາພີ້ ຂຶ້ນພີ້. ມັນບໍ່ຕັນແຕກບໍ່ຕົກບໍ່? ບໍ່ແຫຼະ ເຮົາກໍເນາະ ພື້ນຫ້ອງນ້ຳຕ່າງຫາກ ພື້ນນັ້ນຕ່າງຫາກ. ຄືເຮືອນຂ້ອຍນະ ມັນຄັບແຄບເດ້ ພັງແມ່ນຢູ່ລຸ່ມເລີຍ. ທາງຂຶ້ນມາທາງ ບໍ່ຊັ້ນເຮົາກໍບໍ່ກວມໝົດ ເຮົາຢ້ານເພື່ອເຮົາຢາກເປີດ ເຮົາກໍກວມເຄິ່ງໜຶ່ງກໍໄດ້ຄືກັນ ກວມປາກທໍ່ເຄິ່ງໜຶ່ງ. ມື້ນີ້ບໍ່ໄດ້ຫາໜໍ່ໄມ້ ມື້ນີ້ບໍ່ໄດ້ແຍ່ໜໍ່ໄມ້ ຂຸດຫ້ອງນ້ຳແທນ. ເຮົາຕັ້ງໃຈມາໄຖນາຊ່ອຍສາມເທື່ອແຫຼະ. ເອີ ເວົ້າເລີຍກໍຈັກຖ່າຍຄລິບໃດ ຮູ້ສຶກວ່າມັນເຫຼືອງ. ຕະກີ້ ຄລິບນ້ອງໆເພິ່ນນີ້ແຫຼະ. ເອີຍ ເຂົາໄດ້ ເປັນເຮືອນເປັນຊານ. ຮະ? ພໍ່ຈະໄປອາບນ້ຳບໍ່? ເອີເດ້ ລາວໄປເອງລາວເດ້. ເອົາໄມ້ຕິດ ບໍ່ເຄີຍເນາະ. ລາວເຄີຍແລ້ວ ຊິນແລ້ວ. ລາວເປັນລວມໝົດນີ້ຈັກປີແລ້ວນາງ? ຮອດເດືອນເກົ້າ. ຮະ? ຕັ້ງແຕ່ເດືອນເກົ້າ. ຍັງບໍ່ຮອດປີຊ້ຳ. ໂດຍ ເກົ້າ 10 11 12 ໜຶ່ງ ສອງ ສາມ ສົມມຸດວ່າ 9 ເດືອນ. ສົມມຸດວ່າ ສົມມຸດເດີ ສົມມຸດວ່າມີເງິນມີຄຳກໍຊິມີໂອກາດກັບມາເຫັນບໍ່? ຍັງບໍ່ຮູ້. ໃສມາຢືນເວົ້າເບິ່ງ ອ້າຍຊິຖາມ. ຍັງບໍ່ຮູ້ເລີຍ. ຫຼືວ່າແບບວ່າມີແບບວິທີແບບວ່າ ຫາວິທີແບບວ່າປົວມາໄດ້ຢູ່ບໍ່ເນາະ? ເຄີຍຖາມໝໍບໍ່? ນຳແມ່ ແມ່ລາວເຄີຍໄປເດ້. ອັນນັ້ນກໍຖາມລາວຕອນນັ້ນວ່າ 200,000 ຮະ? 200,000 ບາດໄປກຸງເທບ. ໄປຜ່າຕັດຢູ່ກຸງເທບ 200,000 ບາດ. ຄ່າຜ່າຕັດຊື່ໆ. ຫາກພໍກັບມາເຫັນໄດ້ບໍ່? ຍັງບໍ່ຮູ້ ແຕ່ວ່າເຂົາແນະນຳໃຫ້ໄປກຸງເທບ 200,000. ວ່າແນວນີ້ແມ່ ຖ້າມີງົບ 200,000 ນີ້ຍັງມີຫວັງຢູ່ແມ່ນບໍ່? 200,000 ນະ ຄ່າຜ່າຕັດ ຍັງຄ່າຢູ່ຄ່າກິນ ຄ່ານັ້ນຄ່ານີ້ ຄ່າເດີນທາງ. ຢ່າງໜ້ອຍກໍ 400,000 ຊະເນາະ. ເພິ່ນພັດບໍ່ມີ ຕອນນັ້ນຂ້ອຍຖາມ ລາວໄປເປັນໃໝ່ໆດອກ. ບັດນີ້ມັນເຖິງແລ້ວເນາະ ຈັກຊິແນວໃດ. ຫາກລາວກໍແຮ່ງມາເຫັນໂຕແທ້ແລ້ວແຮ່ງກະບາບເຂົ້າ ພີ່ນ້ອງເອີຍເນາະ. ຈັກຢາກຊ່ອຍ ຈັກຊິຊ່ອຍແນວໃດ. ເພິ່ນຍັງບໍ່ທັນຊິນໃນການເປັນແບບນີ້ເນາະ. ເປັນຄົນເຄີຍເຮັດວຽກ. ຄົນຕະກີ້ລາວບໍ່ເປັນຫຍັງ ລາວດຸແມ່ນບໍ່ນາ? ໂດຍ. ອ້າຍເບິ່ງຫຸ່ນກໍຮູ້. ກໍຢ່າແຫຼະນາງເອີຍເນາະ ມັນເປັນແຫຼະ. ສູ້ໆ ເປັນໃຈເອົາເລີຍເດີ ຢ່າສູ່ໄປເອົາຜົວໄວໃດ໋. ເອົາ ຍັງເພິ່ນຊິ ປີໜ້າເພິ່ນຊິໄປທຳງານ. ບໍ່ ໄປທຳງານໃສນາງ? ຍັງບໍ່ຮູ້. ປີໜ້າວ່າຊິໄປໄທບໍ່? ບໍ່ປີໜ້າກໍປີຮືເນາະ. ໄປຢູ່ເຊໂນ ອ້າຍຊິຈ້າງຂາຍຂະໜົມ. ໄປ ຈ້າງໄປຂາຍຂະໜົມນີ້ ໄດ້ຢູ່ດອກ. ໄປ ດຽວອ້າຍຊິຈົບຄລິບໄວ້ກ່ອນ ດຽວຈັ່ງເປັນຈັ່ງໃດກໍຈັ່ງວ່າກັນເດີພີ່ນ້ອງເດີ. ພໍ້ກັນໃໝ່ໃນຄລິບໜ້າ ສຳລັບຄລິບນີ້ລາໄປກ່ອນແລ້ວ. ໂດຍ ສະບາຍດີ.